ເອົາ ເຈົ້າ ສະບາຍດີ. ອັນນີ້ອາຈານເພັດລາວຈະມາສອນກ່ຽວກັບການເບີນວິນໂດສາມຕົວ ກໍຄືວິນໂດ 7 ວິນໂດ 8 ວິນໂດ 10 ເຂົ້າໃນຕົວ USB ຕົວດຽວກັນເນາະ. ໂອເຄ ສະນັ້ນສິ່ງທີ່ເຮົາຕ້ອງກະກຽມກໍຄືມີສອງໂປຣແກຣມເນາະ ມີສອງໂປຣແກຣມ ເຊິ່ງມີສອງໂປຣແກຣມນັ້ນ ມີໂປຣແກຣມໃດແດ່ ເຮົາໄປເບິ່ງນຳກັນເນາະ. ອາຈານຈະເປີດຂອງອາຈານມາໃຫ້ເຮົາເບິ່ງວ່າມີໂປຣແກຣມໃດແດ່. ເຊິ່ງສອງໂປຣແກຣມນັ້ນເຮົາຈະມີຢູ່ທີ່ ມີໂປຣແກຣມນີ້ເນາະ ມີໂປຣແກຣມນີ້ ແລ້ວກະໂປຣແກຣມນີ້. ເຊິ່ງໂປຣແກຣມນີ້ແມ່ນເຮົາໃຊ້ສຳລັບໃນການເບີນວິນໂດສາມຕົວ ວິນໂດເຂົ້າຢູ່ໃນ USB ຕົວນັ້ນເນາະ. ແຕ່ວ່າ USB ທີ່ຈະຮອງຮັບໄດ້ສາມວິນໂດຫັ້ນ ມັນຕ້ອງແມ່ນ 16 ກິກຂຶ້ນໄປເນາະ ຈຶ່ງສາມາດບັນຈຸໄດ້ທັງສາມ. ແລ້ວສ່ວນໂປຣແກຣມຕົວນີ້ແມ່ນໃຊ້ສຳລັບໃນການຕົບແຕ່ງວິນໂດຂອງເຮົາ ໃຫ້ມັນເປັນຂອງເຮົາ ຫຼືວ່າເປັນແບັກກຣາວຮູບພາບຂອງເຮົາທີ່ເຮົາກຳນົດເອງເນາະ. ໂອເຄ ແລ້ວຢູ່ໃນສອງໂປຣແກຣມນີ້ ອາຈານໄດ້ເອົາລິງໃຫ້ນັກຮຽນທຸກຄົນແລ້ວເນາະ ກໍຄືລິງຕົວນັ້ນແມ່ນ ຈະເອົາມາໂຊຂຶ້ນເນາະ ວ່າມີລິງໃດແດ່. ໂອເຄ ອັນນີ້ຄືນີ້ເນາະ ຄືລິງທີ່ເຮົາດາວໂຫຼດເນາະ. ລິງຕົວນີ້ແມ່ນເບີນໂປຣແກຣມຕົວທຳອິດເນາະ ທີ່ເຮົາເຫັນຜ່ານມາຫັ້ນເນາະ. ແລ້ວສ່ວນຕົວນີ້ແມ່ນລິງທີ່ດາວໂຫຼດໂປຣແກຣມຕົວທີສອງ ຄືການຕົບແຕ່ງວິນໂດຂອງເຮົາ ຫຼືວ່າໃສ່ພາບແບັກກຣາວຂອງເຮົາເນາະ. ໂອເຄ ສະນັ້ນອາຈານຈະພາໄປດາວໂຫຼດ ມາດາວໂຫຼດແນວໃດເນາະ. ກ່ອນອື່ນຄືເຮົາຕ້ອງໄດ້ພິມທັງໝົດນີ້ ແຕ່ວ່າເຮົາຕ້ອງຈື່ຕົວນີ້ກ່ອນ. ອີກຢ່າງໜຶ່ງກໍຄືເຮົາຕ້ອງມີເນັດເຂົ້າໃນຄອມເນາະ ເຊິ່ງວ່າເຮົາຈະແຊເນັດຈາກໂທລະສັບມາຫາຄອມ. ດຽວນີ້ອາຈານກໍໃຊ້ເນັດຈາກໂທລະສັບຫາຄອມຄືກັນ. ຫຼັງຈາກທີ່ເຮົາມີເນັດແລ້ວ ໃຫ້ເຂົ້າໄປທີ່ບຣາວເຊີ ບຣາວເຊີຕົວໃດກໍໄດ້ເນາະ ອາດຈະມີ Google Chrome ຫຼືວ່າ Firefox ຫຼືວ່າ Spark Browser ຕົວໃດກໍໄດ້ ທີ່ສາມາດຫຼິ້ນອິນເຕີເນັດໄດ້ເນາະ. ໂອເຄ ລໍຖ້າໜ້ອຍໜຶ່ງ. ໂອເຄ ມີໄຟລົບກວນ. ໂອເຄ ຫຼັງຈາກທີ່ເປີດໄດ້ບຣາວເຊີແບບນີ້ຂຶ້ນມາແລ້ວເນາະ ແມ່ນໃຫ້ນຳເອົາລິງຕົວນີ້ໄປພິມກ່ອນເນາະ. ເຊິ່ງວ່າອາຈານມີແລ້ວ ອາຈານກໍຈະຂໍກັອບປີ້ເລີຍ. ຄລິກຂວາ ແລ້ວກະກັອບປີ້. ແຕ່ຖ້າຜູ້ໃດທີ່ໄດ້ລິງຂອງອາຈານແລ້ວ ແມ່ນໃຫ້ພິມຕາມໂຕນີ້ເລີຍເນາະ. ພິມແລ້ວ ເອົາມາພິມຢູ່ຈຸດນີ້ເນາະ ເອົາມາພິມຢູ່ຈຸດນີ້. ສະນັ້ນອາຈານຈະບໍ່ໄດ້ພິມ ອາຈານຈະກັອບປີ້ມາວາງໃສ່ນີ້ເລີຍ. ແລ້ວສ່ວນຜູ້ໃດພິມແມ່ນເອົາມາພິມໃສ່ຈຸດນີ້ ບໍ່ໃຫ້ມາພິມຢູ່ຈຸດນີ້ເນາະ. ໂອເຄ ອາຈານຈະວາງ ແລ້ວກົດເອັນເຕີເພື່ອຄົ້ນຫາໄຟລ໌ເນາະ. ລໍຖ້າເນັດຊ້າເນາະ. ໂອເຄ ພໍມາຮອດນີ້ແລ້ວ ລໍຖ້າໃຫ້ມັນໝູນ ເຮົາຈະເຫັນໄດ້ວ່າມັນຈະມີບ່ອນທີ່ດາວໂຫຼດເນາະ ດາວໂຫຼດ ໃຫ້ນຳເມົາສ໌ມາກົດໃສ່ນີ້ ດາວໂຫຼດໄຟລ໌ຂອງເຮົາ. ອັນນີ້ກໍຄືໄຟລ໌ເນາະ ໄຟລ໌ໂປຣແກຣມຕົວທີໜຶ່ງ. ອັນນີ້ແມ່ນໄຟລ໌ໂປຣແກຣມທີ່ໃຊ້ສຳລັບໃນການເບີນວິນໂດສາມຕົວເນາະ. ໂອເຄ ແລ້ວດາວໂຫຼດຢູ່ນີ້ ຖ້າບໍ່ເຫັນຢູ່ນີ້ ແລ້ວໃຫ້ກົດທີ່ລູກສອນຕົວນີ້ນີ້ເນາະ ດາວໂຫຼດຄືກັນເນາະ. ໂອເຄ ດາວໂຫຼດສຳເລັດແລ້ວເນາະ ດາວໂຫຼດສຳເລັດ. ສ່ວນໄຟລ໌ຕົວທີສອງກໍຄືກັນເນາະ. ໂອເຄ ດຽວຈະຕົວຢ່າງຕົວນີ້ອີກເນາະ ອາຈານຈະກັອບປີ້ ແລ້ວອາຈານຈະຂໍເປີດແທັບໃໝ່ ແລ້ວວາງຄືກັນເນາະ. ສ່ວນຜູ້ໃດທີ່ຊິໂຫຼດແມ່ນໃຫ້ພິມເນາະ ເພາະວ່າອາຈານບໍ່ໄດ້ໃຫ້ລິງ ບໍ່ໄດ້ກັອບປີ້ລິງໃຫ້ ມີແຕ່ໃຫ້ຖ່າຍຮູບເອົາເດ້ເນາະ. ສະນັ້ນມາຮອດນີ້ມັນ ອາຈານມັນຈະວາງຊະນີ້ແລ້ວ ເອັນເຕີຄືກັນ ເອັນເຕີ ລໍຖ້າເດ້. ອັນນີ້ຄືຊື່ໄຟຕົວທີສອງເນາະ ຊື່ໄຟຕົວທີສອງ. ແລ້ວພໍມາຮອດນີ້ແລ້ວໃຫ້ກົດຢູ່ທີ່ລູກສອນເພື່ອດາວໂຫຼດໄຟຂອງເຮົາເນາະ ຢູ່ໃນທັງສອງໄຟທີ່ມີຢູ່ນີ້ເນາະ. ຫຼັງຈາກທີ່ເຮົາມີການດາວໂຫຼດສຳເລັດແລ້ວ ໄຟຂອງເຮົາມັນຈະຖືກໄປເກັບຢູ່ທີ່ໂຟນເດີດາວໂຫຼດເນາະ ບໍ່ວ່າວິນໂດໃດເນາະ ມັນຈະຢູ່ທີ່ໂຟນເດີດາວໂຫຼດເນາະ. ກົດຢູ່ຈຸດນີ້ ດາວໂຫຼດປຶບ ບາງເທື່ອມັນຈະເຂົ້າຢູ່ທີ່ໂຟນເດີອີກວ່າໂປຣແກຣມເນາະ ເຂົ້າໄປແລ້ວມັນຈະໂຊຢູ່ນີ້ເນາະ. ໂອເຄ ອັນນີ້ກໍຄືວິທີການດາວໂຫຼດເນາະ ຖືວ່າໝົດໄປ. ຫຼັງຈາກທີ່ເຮົາດາວໂຫຼດໄດ້ແລ້ວເນາະ ອາຈານຈະບອກວິທີນຳໃຊ້ເນາະ ວ່າເຮົາຈະນຳໃຊ້ແນວໃດ. ກ່ອນອື່ນກໍຄືເຮົາຕ້ອງມີໄຟລ໌ ກະກຽມເອົາໄຟລ໌ ດາວໂຫຼດໄຟລ໌ສຳເລັດມາເນາະ ກໍຄືດຽວນີ້ອາຈານມີແລ້ວ ນີ້ ເວລາເຮົາກະກຽມໄດ້ສຳເລັດແນວນີ້ແລ້ວ ດຽວອາຈານຈະກັອບປີ້ເອົາໄວ້ຢູ່ດ້ານໜ້າຈໍ ເພື່ອໃຫ້ມັນເຫັນການເລີ່ມຕົ້ນຂອງໄຟລ໌ຕົວນີ້ເລີຍ. ອາຈານຂໍສ້າງເປັນໂຟນເດີ ອາຈານຈະຕັ້ງຊື່ວ່າເບີນເນາະ ເບີນວິນ ໂອເຄ ເບີນວິນ. ແລ້ວເອົາໄຟລ໌ທັງສອງເອົາມາວາງຊະນີ້ ມັນຈະເລີ່ມວ່າເວລາເຮົາດາວໂຫຼດມາໄດ້ເນາະ ມັນຈະເປັນໄຟລ໌ແນວນີ້ເນາະ. ໂອເຄ ຫຼັງຈາກທີ່ເຮົາໄດ້ໄຟລ໌ແບບນີ້ ມັນຈະເປັນໄຟລ໌ວິນລາເນາະ ເປັນໄຟລ໌ວິນລາ ນາມສະກຸນວິນລາເນາະ. ໂອເຄ ຖ້າຄອມຜູ້ໃດທີ່ຍັງບໍ່ໄດ້ຕັ້ງໂປຣແກຣມວິນລາ ຖືວ່າມັນຈະບໍ່ສາມາດອ່ານໄດ້ ແລະ ເຮົາກໍບໍ່ສາມາດແຕກອອກມາໃຊ້ງານໄດ້ເນາະ. ສະນັ້ນເຮົາຕ້ອງໄດ້ມີການຕິດຕັ້ງໄຟລ໌ວິນລາ ໄຟລ໌ວິນລາກໍຄືຕົວນີ້ ເປັນຕົວໜີບເນາະ. ສະນັ້ນເວລາເຮົາຈະແຕກໄຟລ໌ ກ່ອນອື່ນຄືເຮົາຕ້ອງໄດ້ປິດແອນຕີ້ໄວຣັສເນາະ ແອນຕີ້ໄວຣັສຂອງອາຈານກໍຄືຕົວນີ້ ເອເວສ ແລ້ວຖືວ່າມີການປິດຮຽບຮ້ອຍແລ້ວເນາະ ເຂົ້າຕົວນີ້ ນີ້ ຖືວ່າມີການປິດຢູ່ເນາະ. ໂອເຄ ອາຈານຈະປິດອີກຄັ້ງທີສອງກໍໄດ້ຄືກັນ. ອາຈານຈະຂໍປິດເປັນເວລາ 1 ຊົ່ວໂມງ. ກົດ yes. ເວລາເຮົາໄດ້ມີການປິດແລ້ວເນາະ ແອນຕີ້ຂອງເຮົາມັນຈະເກີດມີໝາຍທວນວ່າບໍ່ສາມາດໃຊ້ງານໄດ້ເນາະ ພາຍໃນ 1 ຊົ່ວໂມງ. ໂອເຄ ຕໍ່ມາເຮົາຈະມີການແຕກໄຟລ໌ຕົວນີ້ກ່ອນເນາະ ຄລິກຂວາເນາະ ແລ້ວກໍ extract to ຕົວນີ້ເນາະ. ໂອເຄ ອັນນີ້ແມ່ນເວົ້າເຖິງການແຕກໄຟລ໌ ເວລາເຮົາແຕກໄຟລ໌ອອກມາ ມັນຈະມີເປັນໂຟນເດີເນາະ ອອກມາເປັນໂຟນເດີ ລໍຖ້າຈົນສຳເລັດເນາະ. ແລ້ວດຽວນີ້ຖືວ່າມີການແຕກໄຟລ໌ເປັນທີ່ຮຽບຮ້ອຍເນາະ. ເຂົ້າໄປເບິ່ງວ່າເປັນແນວໃດ ເດ້ ມັນຈະເປັນແນວນີ້ເນາະ. ແລ້ວສ່ວນໄຟລ໌ຕົວນີ້ກໍມີການແຕກໄຟລ໌ຄືກັນ ແຕກຄືກັນເລີຍເນາະ ຕົວນີ້. ໂອເຄ ເອົາ ຫຼັງຈາກທີ່ເຮົາມີການແຕກໄຟລ໌ສຳເລັດແບບນີ້ແລ້ວເນາະ ກໍຄືຂັ້ນຕອນຕໍ່ໄປແມ່ນເຮົາຕ້ອງກະກຽມ USB 16 ກິກຂຶ້ນໄປເນາະ. ດຽວນີ້ອາຈານມີ USB 32 ກິກເນາະ ກຽມພ້ອມທີ່ຈະເບີນເນາະ. ໂອເຄ ສະນັ້ນ USB ທີ່ເຮົາຈະເບີນນີ້ ເຮົາຕ້ອງໄດ້ມີການຟໍແມັດຢູ່ໃນຮູບແບບຂອງ UTFS ເນາະ ຟໍແມັດເນາະ ຂອງຮູບແບບຕົວນີ້ ຂອງຮູບແບບນີ້ ແລ້ວກໍສະຕາດ ເພື່ອມີການຟໍແມັດ. ແທ້ຈິງແລ້ວອາຈານໄດ້ຟໍແມັດໄປທີ່ຮຽບຮ້ອຍແລ້ວ ແຕ່ວ່າອາຈານຈະເບິ່ງຄືນເພື່ອຄວາມແນ່ໃຈເນາະ. ໂອເຄ ລໍຖ້າ ລໍຖ້າ ກຳລັງຟໍແມັດຢູ່ເນາະ. ສຳລັບຜູ້ໃດທີ່ຍັງບໍ່ຮູ້ຂັ້ນຕອນການຟໍແມັດເນາະ ໃຫ້ຕິດຕາມຄືນເນາະ ວ່າຟໍແມັດແນວໃດ. ຫຼັງຈາກທີ່ມີການຟໍແມັດສຳເລັດແລ້ວ ມັນຈະຂຶ້ນອອກມາໜ້າຕ່າງຕົວທີສອງ ກໍຄືຟໍແມັດຄອມພລີດເນາະ ຖືວ່າເປັນການຟໍແມັດສຳເລັດເນາະ. ສະນັ້ນໃຫ້ກົດໂອເຄເນາະ ແລ້ວສ່ວນໜ້າຕ່າງນີ້ມັນປິດອອກເລີຍເນາະ ປິດອອກ. ໂອເຄ ຖືວ່າປິດອອກໄດ້ເນາະ ໜ້າຕ່າງນີ້ ແລ້ວເຂົ້າສູ່ໂປຣແກຣມຂອງເຮົາຄືນເນາະ ໂປຣແກຣມຂອງເຮົາຄືນຕົວນີ້ນີ້ເນາະ. ກໍຄືອັນຕໍ່ມາແມ່ນເຮົາຈະເຂົ້າຕົວນີ້ກ່ອນ. ຢູ່ໃນນີ້ມັນຈະມີສອງລະບົບເນາະ ມັນຈະມີສອງລະບົບ ກໍຄື ອັນນີ້ແມ່ນຖ້າຜູ້ໃດໃຊ້ວິນໂດ 64 ບິດ ແມ່ນໃຊ້ຕົວນີ້ ແລ້ວສ່ວນຜູ້ໃດທີ່ໃຊ້ລະບົບວິນໂດ 32 ບິດ ແມ່ນເອົາຕົວນີ້ເນາະ. ຖ້າເຮົາໃຊ້ບໍ່ຖືກ ມັນຈະເອີເຣີ ຈະບໍ່ສາມາດໃຊ້ງານໄດ້ເນາະ. ສະນັ້ນເຮົາຕ້ອງໄດ້ເບິ່ງຄວາມແນ່ໃຈຂອງເຮົາວ່າເຮົາໃຊ້ລະບົບວິນໂດແບບໃດເນາະ. ເຮົາໄປເບິ່ງວ່າດຽວນີ້ຄອມເຮົາແມ່ນໃຊ້ລະບົບໃດເນາະ. ສະນັ້ນເຮົາເບິ່ງ ວິທີເບິ່ງແມ່ນຄລິກຂວາໃສ່ດິສພີຊີ ຫຼືວ່າຄອມພິວເຕີເນາະ ແລ້ວເຂົ້າໄປທີ່ພຣອບເພີຕີເນາະ ພຣອບເພີຕີ ເພື່ອໄປກວດລະບົບຂອງວິນໂດ. ຢູ່ໃນນີ້ກໍຄືອາຈານຈະໃຊ້ເປັນປະເພດຂອງ 64 ບິດເນາະ. ຖ້າຢູ່ໃນນີ້ເປັນ 32 ແມ່ນໃຫ້ໄປໃຊ້ຕົວ 32 ຖ້າຜູ້ໃດໃຊ້ 64 ແມ່ນໃຊ້ຮູບແບບຂອງ 64 ບິດເນາະ. ໂອເຄ ດຽວນີ້ຂອງອາຈານແມ່ນ 64 ບິດເນາະ ສະນັ້ນປິດອອກໄປ. ແລ້ວການນຳໃຊ້ໂປຣແກຣມຕົວທີສອງນີ້ເນາະ ອາຈານຈະໃຊ້ຕົວນີ້ເນາະ ເພື່ອເປັນການເບີນວິນໂດ. ແລ້ວຄລິກຂວາ ແລ້ວຣັນແອັດມິນເນາະ. ໂອເຄ ມາຮອດໜ້າຕ່າງນີ້ເນາະ ຊ່ອງວ່າງນີ້ແມ່ນໝາຍເຖິງການສະແດງເຖິງຊ່ອງຢູເອັສບີຂອງເຮົາເນາະ. ຖ້າໃນກໍລະນີທີ່ບໍ່ເຫັນຢູ່ນີ້ ແມ່ນໃຫ້ກົດປຸ່ມຣີເຟຣຊເນາະ ເພື່ອມີການຄົ້ນຫາເຖິງຢູເອັສບີຂອງເຮົາເນາະ. ກົດຣີເຟຣຊ ເດ ມັນຈະເຫັນເນາະ. ຫຼັງຈາກທີ່ເຫັນແບບນີ້ແລ້ວ ແມ່ນອັນຕໍ່ມາເນາະ ຕໍ່ມາແມ່ນໃຫ້ກົດຢູ່ທີ່ປຸ່ມນີ້ເນາະ ຄລິກຕົວເລືອກນີ້ເນາະ ແລ້ວມາເລືອກປະເພດຮູບແບບຂອງຕົວນີ້ນີ້ ຮູບແບບຂອງເອັນທີເອັຟເອັສເນາະ. ກົດເລືອກເອັນທີເອັຟເອັສ. ເວລາເລືອກຕົວນີ້ແລ້ວ ແມ່ນໃຫ້ມາເລືອກການເບີນວິນໂດເນາະ. ຖ້າເຮົາຈະເບີນວິນໂດ 2000 ວິນໂດເອັກພີ ວິນໂດ 2003 ແມ່ນໃຫ້ເລືອກຕົວນີ້. ແຕ່ວ່າດຽວນີ້ຕົວນີ້ເຮົາບໍ່ໃຊ້ແລ້ວ ຕົວນີ້ບໍ່ມີເນາະ. ສະນັ້ນດຽວນີ້ເຮົາຈະເບີນວິນໂດ 7 ວິນໂດ 8 ວິນໂດ 10 ແມ່ນເອົາຕົວທີສອງເນາະ. ໃຫ້ຄລິກໝາຍຖືກໃສ່ເນາະ ແລ້ວເລື່ອນມາເບື້ອງໝາຍຈ້ຳ ສາມໝາຍຈ້ຳເນາະ ຫຼືວ່າສາມຈ້ຳເນາະ ກົດໃສ່ເພື່ອໄປເລືອກວິນໂດ. ພໍທີ່ເຮົາໄປກົດປຸ່ມນີ້ເນາະ ສຳເລັດປຶບເນາະ ມັນຈະຂຶ້ນມາໃຫ້ກົດໂອເຄ. ສະນັ້ນເຮົາກົດໂອເຄເພື່ອເຂົ້າໄປຫາການເລືອກວິນໂດເນາະ. ສະນັ້ນຮອດໜ້າຕ່າງນີ້ແມ່ນເຮົາຕ້ອງຮູ້ວ່າວິນໂດຂອງເຮົາທີ່ຈະກະກຽມມາເບີນລອງໃສ່ຢູເອັສບີເນາະ ຢູ່ໃສເນາະ. ການເບີນວິນໂດນີ້ອາຈານໄດ້ກະກຽມມາແລ້ວເນາະ ກໍຄືວິນໂດຂອງອາຈານແມ່ນເປັນນາມສະກຸນໄອເອສໂອເນາະ. ສະນັ້ນແຕ່ລະຄົນຕ້ອງໄດ້ກະກຽມເນາະ ຕ້ອງໄດ້ກະກຽມເປັນນາມສະກຸນໄອເອສໂອ. ຖ້າຜູ້ໃດທີ່ບໍ່ມີການກະກຽມວິນໂດເປັນໄອເອສໂອ ແມ່ນບໍ່ສາມາດເບີນໄດ້ເນາະ. ຫຼືວ່າຜູ້ໃດທີ່ຍັງບໍ່ໄດ້ມີການກັອບປີ້ວິນໂດ ແມ່ນໃຫ້ເຂົ້າໄປເບິ່ງວິດີໂອຂອງອາຈານທີ່ມີການເບີນວິນໂດ ຫຼືວ່າກັອບປີ້ວິນໂດຢູ່ໃນຊ່ອງແຊນແນວຢູທູບຂອງອາຈານຄືນເນາະ ເພາະວ່າອາຈານກໍໂພສຢູ່ໃນແລ້ວເນາະ. ເພື່ອບໍ່ເສຍເວລາ ຈະເຂົ້າໄປເລືອກວິນໂດຂອງອາຈານເລີຍເນາະ. ເຂົ້າຊ່ອງນີ້ເນາະ ແລ້ວເຂົ້າໄປ ໂອເຄ ວິນໂດຂອງອາຈານ ອາຈານຈະເອົາມາໄວ້ຢູ່ທີ່ໂຟນເດີ ຂຽນວ່າວິນໂດອໍເນາະ. ໂອເຄ ເຂົ້າໄປ ນີ້ຄືໄຟລ໌ວິນໂດຂອງອາຈານໝົດເນາະ. ກໍຄືດຽວນີ້ອາຈານຈະເລີ່ມຈາກວິນໂດ 7 ເນາະ ວິນໂດ 7 ວິນໂດ 7 ແລ້ວວິນໂດ 8 ນີ້ ວິນໂດ 10 ນີ້ເນາະ. ໂອເຄ ເລືອກວິນໂດ 7 ກ່ອນ ແລ້ວໂອເພັນເນາະ ໂອເພັນ ເພື່ອນຳເອົາວິນໂດອອກມາສູ່ໂປຣແກຣມນີ້ນີ້. ຫຼັງຈາກທີ່ໂອເພັນສຳເລັດແລ້ວ ແມ່ນໃຫ້ກົດທີ່ໂກເນາະ ໂກ ແລ້ວກົດເຢສ ເພື່ອສືບຕໍ່ຂັ້ນຕອນການເບີນເນາະ. ແລ້ວກະກົດເຢສອີກຄັ້ງທີສອງ. ດຽວນີ້ແມ່ນລໍຖ້າເນາະ ລໍຖ້າ ລໍຖ້າຈົນສຳເລັດເນາະ. ໂອເຄ ມັນຈະເຕືອນອີກເນາະ ວ່າແມ່ນແທ້ບໍ່ການບົດເນາະ. ສະນັ້ນໃຫ້ກົດໂອເຄເນາະ. ຖ້າຜູ້ໃດເບີນເນາະ ບໍ່ມີ ແມ່ນໃຫ້ໄປເລີຍເນາະ. ແຕ່ວ່າຖ້າຜູ້ໃດເບີນແລ້ວມີໜ້າຕ່າງແບບນີ້ຂຶ້ນມາ ແມ່ນໃຫ້ກົດໂອເຄເນາະ. ການເບີນຢູ່ໃນນີ້ແມ່ນມັນຈະອີງໃສ່ USB ຂອງເຮົາວ່າແມ່ນເວີຊັນໃດເນາະ. ຖ້າ USB ຂອງເຮົາເປັນເວີຊັນ 2.0 ມັນຈະຄ່ອນຂ້າງວ່າຊ້າໜ້ອຍໜຶ່ງເນາະ. ໂອເຄ ແລ້ວຜູ້ໃດໃຊ້ USB 3.0 ຖືວ່າມັນຈະຄ່ອນຂ້າງວ່າໄວ ໄວກວ່າເນາະ. ແຕ່ວ່າດຽວນີ້ອາຈານໃຊ້ 2.0 ເນາະ ຄ່ອນຂ້າງວ່າຊ້າເນາະ. ສະນັ້ນຢູ່ໃນວິທີທີໜຶ່ງນີ້ ຢູ່ໃນວິນໂດຕົວທີໜຶ່ງ ຖືວ່າຈະຂໍຈົບສ່ຳນີ້ກ່ອນ ແລ້ວມີແຕ່ລໍຖ້າວິນໂດຕົວທີໜຶ່ງນີ້ຈົນສຳເລັດເນາະ ແລ້ວມັນຈະຂຶ້ນອີກໜ້າຕ່າງຕົວທີໜຶ່ງ ໜ້າຕ່າງອີກຕົວທີໜຶ່ງເນາະ. ຢູ່ໃນນີ້ຫັ້ນນະ ແມ່ນໃຫ້ກົດໂອເຄ. ແລ້ວອາຈານຈະຂໍຜ່ານໄປວິນໂດຕົວທີສອງວ່າ ຖ້າສຳເລັດວິນໂດທີໜຶ່ງແລ້ວ ວິນໂດຕົວທີສອງເຮົາຈະເບີນແບບໃດເນາະ. ສະນັ້ນການເບີນສອງສາມວິນໂດນີ້ມັນຈະບໍ່ຄືກັນເນາະ. ໂອເຄ ປິດກ່ອນ. ຖ້າຜູ້ໃດເບີນແມ່ນບໍ່ຟ້າວປິດເທື່ອເນາະ ຕ້ອງລໍຖ້າໃຫ້ມັນສຳເລັດ ຈົນໃຫ້ມັນເກີດອີກໜ້າຕ່າງໜຶ່ງຢູ່ປະມານຈຸດນີ້ເນາະ ແມ່ນໃຫ້ກົດໂອເຄ ຈຶ່ງຄ່ອຍສຳເລັດວິນໂດຕົວທີໜຶ່ງ. ແຕ່ວ່າດຽວນີ້ອາຈານສາທິດໃຫ້ເບິ່ງຊື່ໆເນາະ. ສະນັ້ນອາຈານຈະຂໍປິດກ່ອນ ແລ້ວເຂົ້າໄປແນະນຳການເບີນວິນໂດຕົວທີສອງ ແລະ ຕົວທີສາມວ່າມັນຈະເບີນແບບໃດເນາະ. ອັນນີ້ແມ່ນຕົວທີໜຶ່ງ ຂໍຈົບຕົວທີໜຶ່ງກ່ອນ. ໂອເຄ ຕົວທີສອງ ຕົວທີສອງແມ່ນ ໃນກໍລະນີທີ່ວ່າເຮົາມີການເບີນຕົວທີໜຶ່ງໄປທີ່ສຳເລັດແລ້ວເນາະ ໜ້າຕ່າງຕົວນີ້ຖືວ່າຍັງຢູ່ຄືເກົ່າເນາະ. ໂອເຄ ຍັງຢູ່ຄືເກົ່າ ຫ້າມປິດແບບອາຈານເນາະ ເພາະວ່າອາຈານມີແຕ່ຣີວິວໃຫ້ເບິ່ງເນາະ ແນະນຳໃຫ້. ບັດນີ້ວິນໂດຕົວທີສອງເນາະ ວິນໂດຕົວທີສອງ ແລະ ຕົວທີສາມແມ່ນເຮັດຄືກັນເນາະ. ຕົວທີສອງ ແລະ ຕົວທີສາມແມ່ນຍົກເວັ້ນບໍ່ໃຫ້ມັນເລືອກຕົວນີ້ນີ້ເນາະ ບໍ່ໃຫ້ມັນເລືອກຕົວນີ້ ແລ້ວເລືອກຕົວນີ້ເລີຍເນາະ ເລືອກຕົວນີ້. ແລ້ວໄປເລືອກວິນໂດ ກົດໂອເຄ ແລ້ວວິນໂດ 8 ແລ້ວຫຼັງຈາກທີ່ເລືອກໄດ້ແນວນີ້ ແມ່ນໃຫ້ກົດໂກເນາະ ກົດໂກ ແລ້ວສ່ວນວິນໂດຕົວທີສາມ ແຕ່ວ່າຕ້ອງລໍຖ້າວິນໂດຕົວນີ້ ຕົວທີສອງນີ້ສຳເລັດອີກເນາະ ຖ້າມັນເກີດມີໜ້າຕ່າງອອກມາຢູ່ຈຸດນີ້ ໃຫ້ກົດໂອເຄ. ຫຼັງຈາກທີ່ໂອເຄແລ້ວ ສະແດງວ່າວິນໂດຕົວທີສອງກໍສຳເລັດໄປເນາະ ແລ້ວສ່ວນຕົວທີສາມມັນກໍເຮັດຄືກັນກັບຕົວທີສອງເນາະ ຕົວທີສອງ ຕົວທີສາມ ຢ້ຳຄືນເນາະ ແມ່ນບໍ່ໃຫ້ເລືອກຢູ່ຈຸດນີ້ ບໍ່ໃຫ້ເລືອກ ມີແຕ່ວິນໂດຕົວທຳອິດເນາະ ທີ່ແມ່ນມັນເລືອກຢູ່ຂັ້ນຕອນນີ້ນີ້ເນາະ. ໂອເຄ ບັດນີ້ຈະຂໍ ຖ້າຜູ້ໃດເຮັດຫັ້ນນະ ຕ້ອງລໍຖ້າໃຫ້ມັນສຳເລັດເດີ ທັງສາມວິນໂດເນາະ. ອັນນີ້ອາຈານຈະຂໍຈົບໜ້ອຍໜຶ່ງກ່ອນ. ແລ້ວສ່ວນຕົວວິນໂດທີ່ ຕົວໂປຣແກຣມທີສອງເນາະ ຕົວທີ່ເຮົາຈະກະກຽມມາແຕ່ງເນາະ ຕົວທີ່ເຮົາແຕ່ງ ຕົວທີ່ເຮົາແຕ່ງ ອາຈານຈະຂໍເບີນຂອງອາຈານໃຫ້ມັນສຳເລັດກ່ອນ ແລ້ວອາຈານຈະກັບມາຣີວິວຄືນວິດີໂອຕົວທີສອງເນາະ. ຂໍຂອບໃຈ.